ໂອ້ ແດງຮຸ່ງ ທາງຫຼັງເນາະ ກຳລັງສຸກ ກຳລັງແດງ. ຖ້ຽວກ່ອນເຂົາມາເບິ່ງສາມເທື່ອ. ບໍ່ໄດ້ຊື້ບໍ່ເທື່ອ. ບໍ່ ເຂົາຊື້ໄປ 130 ໂລ. 130. ແມ່ນ. ໂອ້ ເຂົາແບບຊາວສວນເຂົາໃຈດີເນາະ ເຂົາແຖມໃຫ້ 5 ໂລ. ແຖມໃຫ້ 5 ໂລ. ເອີ ຖືວ່າຄຸ້ມຢູ່ ກິນອີກກໍເບິດປະມານ 10 ໂລ. ມາຊື້ 100 ໂລບໍ່ ກິນ 150 ໂລ. ແມ່ນໆ. ສະບາຍດີທຸກຄົນ ມື້ນີ້ຊິພາທຸກຄົນໄປເບິ່ງສວນໝາກເງາະອີກຄືເກົ່າເນາະ. ກໍຄືມື້ນີ້ຫຼັງຈາກຂຶ້ນແຕ່ເສຍຫຍ້າມັນເນາະ ຊິພາທຸກຄົນມາເລາະເບິ່ງສວນໝາກເງາະຕອນທ່ຽງເນາະ. ແຕ່ວ່າເຮົາກໍກິນເຂົ້າອີ່ມແດ່ລະ ຟ້າຄຶ້ມໆ ທ້ອງຟ້າຄຶ້ມໆ ຄືຝົນຊິຕົກນີ້ແຫຼະທຸກຄົນ. ເບິ່ງຕິ ສວນມັນເນາະ ສວນມັນ ທ້ອງຟ້າຄືຝົນຊິຕົກເນາະ. ມື້ວານນີ້ຝົນຕົກໝົດມື້ ມື້ຄືນນີ້ກໍຕົກຢູ່ ແຕ່ວ່າບໍ່ແຮງ. ມື້ນີ້ກໍເລີຍວ່າຂຶ້ນມາກິນເຂົ້າທ່ຽງເນາະ. ຫຼັງຈາກກິນເຂົ້າທ່ຽງແລ້ວ ກໍເລີຍວ່າຍ່າງມາຫຼິ້ນນຳນ້ອງຊາຍຢູ່ສວນໝາກເງາະເນາະ ນ້ອງຊາຍປາບຢູ່ສວນໝາກເງາະ. ແຕ່ບໍ່ຮູ້ວ່າເພິ່ນຊິຢູ່ສວນບໍ່ ຫຼືວ່າເພິ່ນຊິເອົາໝາກເງາະເຂົ້າມາບ້ານ. ບັນຍາກາດລົມພັດເຢັນໆເນາະທຸກຄົນເນາະ ຝົນບໍ່ຕົກ ຟ້າຄຶ້ມ ລົມພັດເຢັນໆເນາະ ບໍ່ມີແດດເລີຍມື້ນີ້. ເບິ່ງຫົນທາງເຮົາຍ່າງໄປເນາະ ຈາກສວນເຮົາກໍບໍ່ໄກປານໃດດອກ ຢູ່ຫ່າງກັນບໍ່ພໍ 5 ນາທີ 10 ນາທີເນາະ ຍ່າງມາ. ກໍເລີຍວ່າຂຶ້ນໄປເສຍຫຍ້າ ນັ່ງພັກຜ່ອນ ແລ້ວກໍກິນເຂົ້າແລ້ວ ແລ້ວກໍມາຍ່າງຫຼິ້ນເນາະ ຍ່າງຫຼິ້ນຍ່າງເລາະເບິ່ງສວນຄືເກົ່າ ມາຖ່າຍຄລິບໃຫ້ທຸກຄົນໄດ້ເບິ່ງໄດ້ຊົມນຳກັນ. ຫົນທາງມາກະຊິຮົກໄປດ້ວຍຫຍ້າເນາະ ເພາະວ່າແຄມທາງເຂົາບໍ່ໄດ້ຕັດຫຍ້າ ຫຍ້າສຳມະປິເລີຍ ຫຍ້າຄາ ຫຍ້າອັນນີ້ຄົບຊຸດ. ນີ້ ຕອນນີ້ກໍມາຮອດສວນເພິ່ນແລ້ວທຸກຄົນ. ເຂົ້າມາຮອດດ້ານໃນສວນກໍຊິປະມານນີ້ເລີຍທຸກຄົນ ຮົ່ມເລີຍເນາະ ທັງຮົ່ມແລ້ວກໍທັງເຢັນ. ນີ້ຄືຊິແມ່ນເພິ່ນເກັບຫວ່າງເຊົ້ານີ້ເນາະ. ໂຕນີ້ເປັນໝາກປີດໝາກປາຍມັນ ໝາກນ້ອຍເພິ່ນເລືອກອອກ. ຍັງຫຼາຍແຮງ ຍັງຫຼາຍແຮງ. ເຈົ້າຂອງສວນຢູ່ຢູ່ບໍ່? ໂອ້ ແດງຮຸ່ງ ທາງຫຼັງເນາະ ກຳລັງສຸກ ກຳລັງແດງ. ໂອ້ ວ່າແມ່ນໃຜ. FC ຕັວຍົງ ແຕ່ວ່ານີ້ມາສວນໝາກເງາະນີ້. ໂຮງທຸລຽນເດີ ຈື່ໄດ້. ເອີ ເຮັດສັງຫັ້ນ? ເອີ ດັງໄຟຕົ້ມມາມ່າ ຕົ້ມມາມ່າ ແຊບໆໂລດ. FC ໄດ້ນີ້ FC ຕົວຍົງເນາະ FC ພໍ່ບ້ານກ້ອຍໄດ້ນີ້. ບັນຍາກາດຢູ່ສວນເພິ່ນກະຊິປະມານນີ້ທຸກຄົນ. ນີ້ກໍຖຽງເພິ່ນເນາະ. ໂອ້ ໝາກຊົມພູນີ້ເປັນຫຼາຍຂະໜາດ. ຫຼົ່ນທີ່ ໃຫ້ເຈົ້າເກັບໃຫ້ກິນແຫຼະເນາະ ຈັ່ງຄື ຈະມາສັ່ງມາຊື້ໝາກເງາະ. ເອີ ມາຫຼິ້ນມາຫົວແຫຼະ ມາຖ້າພັກນີ້ແຫຼະ ຖ້າຈະພັກນີ້ຍ່າງມາ ແມ່ນບໍ່? ດຽວເຂົ້າກ້ອງນະ ເປັນຄົນນັ່ງ. ວ່າບໍ່ທັນໄດ້ກິນເຂົ້າໄດ໋ນີ້. ຍັງ ຈາກິນຕົ້ມໝີ່ນຳເຈົ້າໄດ໋ນີ້. ເອີ ມາ ມາ ເຮີ້ຍ ສາມຂວດ ສາມຫໍ່. ຈະໄດ້ດົກຢູ່ບໍ່ໝາກເງາະ? ດົກ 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 ດົກແຮງ. ປາບໍ່ໄດ້ອອກມາບໍ່ໄໝ? ໂອ້ ມີຊາວບ້ານເນາະ ເມນູ ກະເສດຕະກອນ ມາມ່າ ເມນູຂອງແພງໄດ໋ນີ້ ບໍ່ແມ່ນກິນອາຫານຖືກໄດ໋ທຸກຄົນ. ມາມ່າ ຕົ້ມມາມ່າ. ໂອ້ ບັນຍາກາດຄຶ້ມໆ ເໝືອນຝົນຈະຕົກ. ມື້ນີ້ມີລູກຄ້າເພິ່ນເນາະ ມາກິນໝາກເງາະ. ນີ້ກໍແມ່ນ ນີ້ກໍພໍ່ຄ້າເດີ ເສື້ອແດງນີ້ ຄ້າທຸກຢ່າງ ຄ້າທຸກຢ່າງ ຍົກເວັ້ນສິ່ງຖືກກົດໝາຍບໍ? ໄດ້ເລື່ອງຂະໜາດ. ຈະເກັບເອົາເມືອຊັ້ນຈັກຮ້ອຍ ເຖິງບໍ່ 100 ໂລ ປະມານ 60 ໂລ ຫຼືວ່າຮ້ອຍ ຫຼາຍເຕີບເນາະ ແມ່ນບໍ່? ມານີ້ ມານີ້ເຈົ້າ ມານີ້ເຈົ້າ ຊິສຳພາດນີ້. ເຈົ້າຊິຊື້ບໍ່ທຸລຽນນຳຂ້ອຍ? ຂ້ອຍເອົາປະມານ 100 ໂລທຸລຽນນຳເຈົ້າ. ມື້ນີ້ເຈົ້າຊິມາຊື້ໝາກເງາະບໍ່ນີ້? ມື້ນີ້ຂ້ອຍມາເບິ່ງຊື່ໆເນາະ ມາເບິ່ງຊື່ໆ. ເອີ ມາເບິ່ງກ່ອນ ຫຼືວ່າ ເປັນແນວໃດ ຫຼືວ່າຊິຊື້ເອົາໄປຂາຍ? ບໍ່ ບໍ່ ເບິ່ງກ່ອນ ເບິ່ງກ່ອນ. ເບິ່ງຈັກຮອບແລ້ວ? ມາເບິ່ງນີ້ ຖ້ຽວກ່ອນຂ້ອຍມາເບິ່ງສາມເທື່ອ ບໍ່ໄດ້ຊື້ຈັກເທື່ອ. ບໍ່ ຂ້ອຍຊື້ໄປ 130 ໂລ. 130? ແມ່ນ. ໂອ້ ເຂົາແບບຊາວສວນເຂົາໃຈດີເນາະ ເຂົາແຖມໃຫ້ 5 ໂລ ແຖມໃຫ້ 5 ໂລ. ເອີ ຖືວ່າຄຸ້ມຢູ່ ກິນອີກກໍເບິດປະມານ 10 ໂລ. ມາຊື້ 100 ໂລບໍ່? ກິນ 150 ໂລ. ແມ່ນໆ ເນາະ. ນ້ອງຊາຍເພິ່ນເປັນທັງພໍ່ຄ້າໝາກເງາະ ເປັນທັງພໍ່ຄ້າ ພໍ່ຄ້າຫຼາຍຢ່າງເນາະ ຊື້ເບິດເນາະ ຊື້ໝົດທຸກຢ່າງ ຍົກເວັ້ນຂອງຜິດກົດໝາຍ. ໄປ ເຮົາຊິພາທຸກຄົນມາເລາະເບິ່ງເນາະ ຕົ້ນເງາະທີ່ວ່າເຮົາມາເບິ່ງຊຸດກ່ອນ. ເພິ່ນກຳລັງເກັບເນາະທຸກຄົນເນາະ ເພິ່ນປູຜ້າແລ້ວກໍເກັບ ຄືດ້ານລຸ່ມເນາະ ເພິ່ນປູຜ້າແລ້ວກໍເກາະລົງ ເກັບລົງເນາະ ເກັບລົງ. ຫວ່າງເຊົ້ານີ້ເພິ່ນເກັບອອກໄປ ຂີ່ລົດກາຍກັນຫວ່າງເຊົ້ານີ້ເນາະ ເພິ່ນເກັບອອກໄປກະປະມານ 60 ໂລ ເພິ່ນວ່າ ລູກຄ້າສັ່ງ ລູກຄ້າສັ່ງເນາະ ເພິ່ນເກັບອອກໄປ 60 ໂລ ຫຼາຍແຮງທຸກຄົນ ຍັງດົກຢູ່ເນາະ ຍັງຫຼາຍຢູ່ໃນສວນນີ້. ຖ້າວ່າໃຜຢາກມາຫຼິ້ນໃນສວນ ຫຼືວ່າມາຊື້ກະສາມາດເຂົ້າມາຫຼິ້ນໄດ້ເນາະ. ສວນໝາກເງາະເພິ່ນນີ້ຢູ່ບ້ານຄອນທູດເນາະ ເມືອງປະທຸມພອນ ແຂວງຈຳປາສັກ ເປັນສວນໝາກເງາະຂອງແມ່ໃຫຍ່ສອນເນາະ ແມ່ໃຫຍ່ສອນຢູ່ບ້ານຄອນທູດເຮົານີ້ແຫຼະ. ໝາກເງາະແຕ່ລະຕົ້ນເພິ່ນດົກແຮງທຸກຄົນ ສຸດຍອດ ສຸດຍອດ. ຕົ້ນໂຕນີ້ແຮງດົກທຸກຄົນ ຄວາມວ່າດົກເນາະ ພຸ້ນ ງ່າກອງ ຕົ້ນກະຊິສູງແດ່ ແຕ່ວ່າໝາກດົກແຮງເນາະທຸກຄົນເນາະ. ປາດຕິໂທ ນີ້ມາເບິ່ງທຸກຄົນ ແຕ່ລະຕົ້ນກະຊິປະມານນີ້ເລີຍເນາະທຸກຄົນເນາະ. ພຸ້ນ ໝາກດົກຫຼາຍເນາະ ດົກຫຼາຍ ບາງຕົ້ນດົກຫຼາຍຈົນໝາກບໍ່ໃຫຍ່ປານໃດທຸກຄົນ ຄວາມວ່າມັນດົກແຮງເນາະ. ພຸ້ນ ລອງຊີມກ່ອນໜ່ວຍໜຶ່ງ ລັກໜ່ວຍໜຶ່ງ. ເງາະອໍແກນິກ ທຳມະຊາດເນາະ ບໍ່ໄດ້ສີດຢາ ບໍ່ໄດ້ສີດຫຍັງ. ໂອ້ ຫວານໆເລີຍທຸກຄົນ. ສຸດຍອດ ສຸດຍອດ ຄວາມຫວານ. ແຕ່ຈິງຫັ້ນເຈັບຄໍຢູ່ໃດ໋ ແຕ່ວ່າສະອອນເນາະ ຕໍ່ມາກໍເລີຍຊີມເບິ່ງ. ພຸ້ນ ກົກດ້ານຫຼັງ ເປັນດົກແຮງ ບາງທີແຕ່ລະຕົ້ນ ຖ່າຍໃຫ້ທຸກຄົນເບິ່ງເນາະ. ຕົ້ນໂຕນີ້ຕົ້ນກໍບໍ່ທັນໃຫຍ່ປານໃດເນາະທຸກຄົນເນາະ ຕົ້ນກໍບໍ່ທັນໃຫຍ່ ແຕ່ວ່າ ໂອ້ ໝາກໂຄດດົກ ດົກແຮງເນາະ ຈົນມັນບໍ່ຢາກຕຶງປານໃດ. ໝາກໂຄດດົກເລີຍທຸກຄົນ ດົກແຮງເນາະ ດົກແຮງແຕ່ລະພົວແຕ່ລະໜ່ວຍ. ພຸ້ນ ກົກນີ້ເນາະ ກົກນີ້ກໍດົກ ໄປກົກນັ້ນອີກກໍດົກ ທາງພຸ້ນອີກ ໂອ້ ພຸ້ນ ບາງທີພຸ້ນ ໝາກແດງຖີບເລີຍ. ຕົ້ນຊຸມນີ້ນີ້ກຳລັງເຫຼືອງ ກຳລັງເຫຼືອງ ກຳລັງໃກ້ຊິສຸກເນາະ. ໃກ້ຊິສຸກ ບໍ່ທຳມະດາເນາະທຸກຄົນເນາະ ຄວາມດົກ. ນີ້ກໍຄືວິຖີຊີວິດເນາະ ການເຮັດຮົ້ວເຮັດສວນ ເຂດບ້ານນອກ ເຂດຊົນນະບົດເຮົາ ກໍຖືວ່າຍັງອຸດົມສົມບູນເນາະ ຍັງອຸດົມສົມບູນຫຼາຍ. ມີຕົ້ນໄມ້ ຕົ້ນເງາະເນາະ ແຕ່ກີ້ລາວປູກທຸລຽນນຳ ແຕ່ວ່າທຸລຽນມັນບໍ່ຍັງເນາະທຸກຄົນເນາະ. ມັນຕາຍໝົດ ມັນຕາຍໝົດ ກໍເລີຍວ່າ ລາວບໍ່ຮູ້ວ່າລາວເອົາມາປູກໃໝ່ຫຼືບໍ່ ຫຼືວ່າບໍ່ໄດ້ເອົາມາປູກໃໝ່. ດົກແຮງທຸກຄົນ ແຕ່ລະຕົ້ນເນາະ ພຸ້ນ ປາ ຄວາມດົກ. ໂອ້ ຕົ້ນໂຕນີ້ງ່າຈົນກອງ ງ່າກອງຈົນຊິຈູດິນເລີຍ. ໝາກດົກງ່າກອງຈົນຊິຈູດິນເລີຍທຸກຄົນ. ເບິ່ງຕິ ມືດຄຶ້ມ ມືດຄຶ້ມຄືຝົນຊິຕົກເນາະ. ຕອນນີ້ ລ່າສຸດຕອນນີ້ ຝົນຕົກລົງມາແລ້ວເນາະ ຝົນຕົກແລ້ວ. ເບິ່ງທ້ອງຟ້າທາງເທິງ ມືດຄຶ້ມ ຝົນຕົກລົງມາແລ້ວ. ໄດ້ທ່າຄົນຂີ້ຄ້ານເນາະທຸກຄົນເນາະ. ຝົນຕົກແນວນີ້ມີແຕ່ນອນເວັນແລ້ວແນວນີ້. ຝົນຕົກແນວນີ້ນອນເວັນບໍ່ໄດ້ເຮັດວຽກ ມັນກໍໄດ້ທ່າຄົນຂີ້ຄ້ານເນາະທຸກຄົນ. ບໍ່ຈ້າງບໍ່ ຊິມາຮັບຈ້າງເກັບໝາກເງາະນີ້. ບໍ່ເອົາເງິນດອກ ເອົາແຕ່ກິນອີ່ມພໍນະ. ຫາກຊາມອີ່ມຫັ້ນ 10 ໂລພຸ້ນໃດ໋. ບັນຍາກາດເນາະ ບໍ່ທັນອີ່ມບໍ່? ຍັງ ເຖິງແລ້ວ ບໍ່ທັນສຸກປານນີ້. ເບິ່ງຕິ ເບິ່ງໄຟ ໂອ້ໂຫ ເຕົາແຕ່ງ ໂອ້ ຈາກໃສ່ກ່ອນສາວລຸ້ນສາມຄາວ ຈະໄດ້ຕາມເບິ່ງນີ້ ເບິດສວນນີ້ກິນເບິດບໍ່ຜູ້ດຽວ? ໂອ້ ບໍ່ພໍດອກໝົດສວນ. ຫວັງວ່າໂອກາດໜ້າເນາະ ອີກ 3 ປີເນາະ ສວນເຈົ້າເນາະ. ເອີ 3 ປີ. ອີກ 3 ປີນີ້ ບໍ່ຄ່ອຍໄດ້ຊິເປັນນະ. ອີກ 3 ປີມາຫຼິ້ນສວນອ້າຍໂລດ ມາຢາມສວນອ້າຍໂລດ. ໂອເຄ ຊິໃຫ້ກິນຟຣີແລ້ວນະ. ຊິຈອງໄວ້ຜູ້ດຽວໂລດ 100 ປາຍໂລໜ້ອຍໜຶ່ງ. 100 ປາຍໂລ. ແຖມໃຫ້ອີກໜ່ວຍໜຶ່ງ ເອົ້າ. ໂອ້ ຄົນກັນເອງ. ໂອ້ ຄັກໆໆ ສຸດຍອດເນາະ ກິນຕົວມີນຳກັນເດີ. ໂອ້ ອາຫານ ໂອ້ ອາຫານພໍ່ຄ້ານີ້ ຫຼູຫຼາ ສັນເລີດເດ້ນີ້ ຫຼູຫຼາເດ້ ຂອງກິນຂອງແພງເດ້ພໍ່ຄ້ານີ້ເນາະ. ບໍ່ໄດ້ທຳມະດາເດ້ນີ້ ເພື່ອສຸຂະພາບ. ມາເສຍຫຍ້າ ເສຍຫຍ້າກໍແວະມາຫຼິ້ນ. ຈະປູກຖົ່ວລຽນເນາະ. ປູກຖົ່ວລຽນ. ໂອ້ ວ່າແລ້ວ ຂ້ອຍຕິດຕາມຢູ່ແຕ່ປີກາຍພຸ້ນ. ກິນບໍ່ອ້ອຍ? ໂອ້ ອ້ອຍແຮງມາກ. ຄັນຈະໄດ້ຊິພາໄປເອົາອ້ອຍ. ຢູ່ໃສວະ? ນີ້ເດ້ສວນ. ເບື້ອງອັນນັ້ນບໍ່? ບໍ່ແຫຼະ ເບື້ອງຂ້າງສວນອ້າຍນີ້. ໂອ້ ສວນອ້ອຍບັກຫຼາຍນີ້. ສວນອ້ອຍໝ່ອງຈະໄປເອົານ້ຳແມ່ນບໍ່? ເອີ. ໂອ້ ອ້ອຍຊຽງ ອ້ອຍໂຕຄັບ ອ້ອຍປັ່ນ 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 ອ້ອຍກິນນີ້ແຫຼະ. ມານັ່ງເບິ່ງຜູ້ບ່າວກິນເຂົ້າເນາະ ມານັ່ງເບິ່ງຜູ້ບ່າວກິນເຂົ້າ ຜູ້ບ່າວພໍ່ຄ້າ. ກູເຂີນກ້ອງ. ກິນ ກິນ ເບິ່ງຊິມາເໝາະກ່ອນ. ຮັບຮອງ ໂອ້ ແຊບແນ່ເນາະ. ຫວານໆ ໂລດນະນີ້ເນາະ. ເບິ່ງຜູ້ບ່າວນີ້ ໂສດບໍ່ນີ້? ຍັງໂສດບໍ່ນີ້? ໂສດ ໂສດ. ມີເມຍແລ້ວ. ໂອ້ຍ ເຊົາ ເຊົາ ເຊົາ. ມາເງາະຫວານໆ ທຸກຄົນ ມາເລາະເບິ່ງສວນ ນ້ອງໆ ເພິ່ນຫາກໍກິນເຂົ້າທ່ຽງເນາະ ບ່າຍໂມງແລ້ວຫາກໍກິນເຂົ້າທ່ຽງ. ກຳລັງຕື່ນເນາະ ກຳລັງຕື່ນແຕ່ນອນ. ກຳມະກອນເຝົ້າສວນ ໂຈນມາລັກໝາກເງາະກໍຍັງບໍ່ຮູ້ເມືອຊ້ຳ. ຫວານກັບຜົມລຳໄຍໄດ້ເນາະ. ໄດ້ ໄດ້ ໄດ້. ເຄີຍຫວານເນາະ. ເປັນຄືກັນ ຢູ່ໜອງຫີນເດ້ ເປັນຫຼາຍ ກົກແຄມທາງ ດົກ ປີກາຍເປັນຈັ່ງຫຍ້າກອງ. ເດີ ຊິລອງກ່ອນ ສວນໝາກເງາະກໍມີເດ້ ແມ່ນສວນລຳໄຍ. ເຮັດຈັກ ເຂົາບໍ່ປູກຂໍ. ໂອ້ ມັນຊິປູກຂໍແຫຼະ ພັນຫວານແຫຼະ. ບັນຍາກາດຂ້າງໃນສວນເນາະ ກິນອາຫານຫຼູ ກິນອາຫານຫຼູເນາະ. ຕົ້ມມາມ່າ ຕົ້ມມາມ່າ ເຈົ້າຂອງສວນຕົ້ມມາມ່າ. ບໍ່ແມ່ນວ່າຂະຫຍັນເດ້ເນາະ ທຳງານຈົນບໍ່ໄດ້ກິນເຂົ້າທ່ຽງ ຫາກະຕື່ນແຕ່ນອນ ຫາກະຕື່ນແຕ່ນອນ ຈົນໄດ້ກິນເຂົ້າທ່ຽງ. ລູກຄ້າມາຊື້ໝາກເງາະກໍຈົນໄດ້ປຸກເອົາ. ບໍ່ໄຫວ ບໍ່ໄຫວ. ບໍ່ໄດ້ດອກແນວນີ້ ເງາະຫວານໆ ທຸກຄົນ. ສວນນີ້ຢູ່ບ້ານຄົນທູດເນາະ ເປັນສວນຂອງແມ່ໃຫຍ່ສອນ ບ້ານຄົນທູດ ເມືອງປະທຸມພອນ ແຂວງຈຳປາສັກເຮົາ. ນີ້ກໍຄືເຈົ້າຂອງສວນເພິ່ນ ໂຕມີເດີ. ເຈົ້າຂອງສວນເພິ່ນຫາກໍກິນເຂົ້າ. ນີ້ແຫຼະທຸກຄົນ ບັນຍາກາດບ້ານນອກເຮົາເນາະ ກໍຄືອາຊີບຊາວສວນເນາະ ເຮັດຮົ້ວເຮັດສວນ ຈັ່ງຊີ້ ສວນມັນເທົ່ານັ້ນເນາະ. ມັນຕົວນີ້ເພິ່ນກຳລັງຕັດຫຍ້າ ກຳລັງສີດຫຍ້າ ມາ ຫຼັງຈາກທີ່ມາເລາະຫຼິ້ນເບິ່ງສວນແລ້ວເນາະ ຕອນກັບເພິ່ນກະເກັບໃຫ້ເນາະ. ມື້ເຊົ້ານີ້ແວ່ຊື້ໝາກແຕງນຳເພິ່ນ ແວ່ຊື້ໝາກແຕງນຳເພິ່ນໜ່ວຍໜຶ່ງ ແຕ່ເພິ່ນກໍເອົາໃຫ້ອີກໂລໜຶ່ງ ເອົາໃຫ້ເຮົາກໍວ່າຊິບໍ່ເອົາດອກ ວ່າຊິເອົາເງິນໃຫ້ ເພິ່ນກໍບໍ່ເອົາເງິນອີກເນາະ ໃຫ້ຊື່ໆ ນີ້ກໍໃຫ້ຊື່ໆອີກເນາະ. ຈັ່ງໃດກໍຝາກຂອບໃຈເນາະ ເຈົ້າຂອງສວນ ແລ້ວກໍຂອບໃຈແມ່ໃຫຍ່ສອນເນາະ ທີ່ວ່າໃຫ້ໝາກເງາະ ໃຫ້ໝາກເງາະແຊບໆກິນເນາະ. ນີ້ເລີຍ ສວນມັນດ້ານຫຼັງເນາະທຸກຄົນເນາະ ກໍຄືເຮົາກໍຊິໄປເສຍຫຍ້າມັນຕໍ່ເນາະ ຫຼັງຈາກອອກແຕ່ສວນໝາກເງາະ. ນີ້ກໍປະມານໂລໜຶ່ງ ຫຼືວ່າໂລປາຍເນາະ ໂລປາຍ ຫຼືເກືອບເຂົ້າ 2 ໂລ ເພາະວ່າໜ່ວຍມັນໃຫຍ່ ປະມານ 30 ໜ່ວຍຕໍ່ໂລເນາະ. ຖ້າວ່າໜ່ວຍມັນໃຫຍ່ແດ່ກໍປະມານ 24 25 ໜ່ວຍຕໍ່ໂລໜຶ່ງເນາະທຸກຄົນເນາະ. ແຕ່ວ່າຕົວນີ້ໜ່ວຍມັນບໍ່ໃຫຍ່ປານໃດ ກໍຊິຫຼາຍແດ່. ບັນຍາກາດບ້ານເຮົາທຸກຄົນ ໄດ້ເລີຍເນາະ ທຳມະຊາດບ້ານເຮົາກໍຍັງອຸດົມສົມບູນຫຼາຍຢ່າງຢູ່ທຸກຄົນ. ບັນຍາກາດເນາະທຸກຄົນເນາະ ຢູ່ໄຮ່ຢູ່ສວນ ເຂດບ້ານນອກເນາະ. ກ່ອນອື່ນກໍຂໍຂອບໃຈທຸກຄົນທີ່ວ່າເຂົ້າມາເບິ່ງຄລິບເຮົາເນາະ ແລ້ວກໍຝາກທຸກຄົນກົດຕິດຕາມ ແລ້ວກໍກົດແຊອອກໄປໃຫ້ແດ່ເນາະ ເພື່ອເປັນກຳລັງໃຈໃນການຖ່າຍຄລິບເຮົາ. ຖ້າວ່າມື້ໜ້າເຮົາເຮັດຫຍັງ ເຮົາຊິຖ່າຍຄລິບມາອັບເດດໃຫ້ທຸກຄົນໄດ້ເບິ່ງໄດ້ຊົມເນາະ. ກໍຄືມື້ນີ້ພາທຸກຄົນມາເລາະເບິ່ງສວນໝາກເງາະເນາະ ໝາກເງາະງາມໆທຸກຄົນ.